ຄ່າດອງແພງຢູ່ບໍ່? 10 ປາຍລ້ານ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາ. ທັກທາຍສະບາຍດີກັນອີກຄັ້ງພີ່ນ້ອງ ຕອນນີ້ກໍຕຽມໄປຊ່ອນ ໄປຊ່ອນ. ໂອ້ ສະບາຍດີ ຄືສວຍງາມແທ້. ອັນນີ້ກຳລັງສານປີເຕີ. ໃສຫຼານ ໃສຫຼານ ໃສຫຼານເຈົ້າ ຜູ້ນີ້ບໍ? ລູກສາວ ລູກສາວຜູ້ນີ້ ຊື່ຫຍັງນີ້? ຊື່ດີ ຊື່ຄັກແນ່ເລີຍ ຊື່ລິນດາ. ຊື່ຄັກແນ່ອີກເດ້ ຊື່ລິນດາມາພີ້ ນ້ອງລິນດາ ລິນດາສາວລາວ. ມັນນັ່ງໃກ້ອັນແມ່ບໍ່ລູກ? ແມ່ບໍ່ລະ? ແມ່ ແມ່ແທ້ໆເລີຍນີ້ ແມ່ແທ້ໆ. ໂອ້ ແມ່ ລູກຫຼ້າໂພດ. ລູກຫຼ້າ ລູກຫຼ້ານີ້ຊື່ຫຍັງເກາະ? ຊື່ຕ່າຍ ຊື່ຕ່າຍ. ໂດຍ ນ້ອງຕ່າຍ ຫຼືວ່ານ້ອງ ຊື່ແທ້ໆເລີຍ ລິນດາ. ຊື່ຫຼິ້ນໆຊື່ໆເລີຍ ນ້ອງຕ່າຍ. ໂດຍ. ຈັກປີລະ? 17. 17 ປີ. ໂດຍ. ນ້ອງຕ່າຍນີ້ມີຊູ້ມີແຟນແລ້ວບໍ່ແມ່? ບໍ່ມີ. ເວົ້າຕົວະ. ອ້າວ ຍັງບໍ່ມີ ຈະໄປເວົ້າຕົວະ ຢາກຈະມີຊູ້ມີແຟນເລີຍ ໄດ້ເຄີຍແລ້ວ ບໍ່ເຫັນ. ຄັນຊັ້ນລະເປັນອັນນ້ອງໃພ້ຂ້ອຍ ບ່າວສຸກນີ້ ບ່າວສຸກໂສດ ໂສດສະໜິດ ໂສດແທ້ໆ ໂສດແທ້ໆເລີຍນະ. ສຸກກໍຢ້ານລາວບໍ່ເອົາທັງໝົດລູກເອີຍ. ໂອ້ ຢ້ານແຕ່ລູກສາວເຈົ້ານີ້ບໍ່ເອົາລາວຫັ້ນ ລົມມາຫຼາຍບ້ານແລ້ວ ມີແຕ່ຖືກປະຕິເສດເບິດ. ໂອ້ 10 ມື້ນົບເອີຍ. ໂອ້ ນົບໝົດ 10 ມື້. ອ້າວ. ມື້ນີ້ນ້ອງຕ່າຍຊິໄປຊ່ອນເທົາໃຫ້ອ້າຍກິນເນາະ. ຊ່ອນເປັນຢູ່ບໍ່ລູກ? ເປັນນະ. ເປັນ ໂອ້ຍ ສ່ຳນີ້ ເອົາແບບໃສ່ເຂີນໆລົງເລີຍເນາະ. ອ້າຍຢາກໄດ້ຮ້ອງເພງ ຢ່າໃສ່ເຂີນຫຼາຍ ສົງສານສາຍຕາອ້າຍແດ່ນະ. ນ້ອງຕ່າຍ ເອົາ ດຽວຈັກໜ່ອຍອ້າຍມາຫາເດີ. ໄປ ບັດນີ້ເຮົາ ຫຼັງຈາກເຮົາເປີດໂຕແລ້ວເນາະ ວ່າເຮົາຊິໄປກິນເຂົ້າປ່າກັບການຈັດຕັ້ງບ້ານເນາະ ເພິ່ນວ່າ ໂອ້ ດຽວຢາກໃຫ້ໄປ ບ່າວຕຽງນີ້ໄປເບິ່ງຈຸດຫາຢູ່ຫາກິນເນາະ ວ່າມັນຫາກິນກັບທຳມະຊາດເປັນແນວໃດ. ຢູ່ສາຍນ້ຳຫຍັງເກາະ? ນ້ຳໂສຍ. ສາຍນ້ຳໂສຍ ເປັນຊື່ບ້ານເລີຍເນາະ ສາຍນ້ຳໂຕນີ້ເນາະ. ແມ່ນລະ. ມື້ນີ້ເຮົາມີນາງຟ້າໄປນຳແມ່ນບໍ່? ມີ. ນາງຟ້າບ້ານໂສຍ. ເອົາ ດຽວເບິ່ງພີ່ນ້ອງເອີຍ ທັກທາຍນ້ອງເພິ່ນຄົນໜຶ່ງລະ ຊື່ວ່ານ້ອງຕ່າຍເນາະ. ນ້ອງຕ່າຍ ໄປລະ. ຖອຍເຈົ້າໄປໄດ້ບໍ່? ເອົາສະວິງເອົາ ຖອຍໂຕໄປເນາະ ເພາະວ່າຈະໄປກູ້ມັນນະ ຢ່າງນັ້ນ. ໂອ້ຍ ບໍ່ເປັນລະ ເພິ່ນແລ້ວເລີຍເນາະ ເພິ່ນແລ້ວເລີຍເດ້. ມັນບໍ່ໄດ້ເດ້. ໄປກ່ອນ ໄປກ່ອນ. ມັນບໍ່ໄດ້. ໄປພີ່ນ້ອງໆ ແມ່ນໃຜແດ່ຊິໄປນຳອ້າຍ? ຫຶ? ມີແຕ່ຜູ້ນີ້ ສາວຕ່າຍນີ້ກັບໃຜອີກ? ນ້ອງຕ່າຍ. ສອງສາມຄົນ. ໂອ້ ສອງສາມຄົນ. ໂສດບໍ່ຕິ? ໂສດ. ຄັນບໍ່ໂສດຈັ່ງຊິໄດ້ວາງໂຕຖືກຫັ້ນນະເນາະ. ຜູ້ໂສດເຮົາກໍວາງໂຕແບບໜຶ່ງ ຜູ້ບໍ່ໂສດເຮົາກໍຢອກອີກແບບໜຶ່ງ ແມ່ນບໍ່? ຄັນໂສດຢາກລ້ຽງບໍ່ແບ? ບໍ່ຢາກລ້ຽງແບບໍ່? ແບ ເອົາເຈົ້າແບໄປ. ລ້ຽງແບຊ່ອຍອ້າຍຄຳໄຫຼເນາະ. ບໍ່ ເອົາບໍ່ຄູ່ຫາ ເອົາ ເອົາ ພໍກຽມໄໝ? ເອົາ ເພິ່ນວ່າເຮັດໄດ້ໄໝ? ເອົາເຂົ້າໄປເອງເລີຍ ໄປເບິ່ງ ຢູ່ໃສ ຢູ່ໃສແດ່? ຜູ້ໃດແດ່? ໄປ ພາອ້າຍໄປຊວນໝູ່ໜ່ອຍປະ ພາອ້າຍໄປຊວນໝູ່ໜ່ອຍປະ. ໃຫ້ນ້ອງຕ່າຍ ນ້ອງຕ່າຍ ນ້ອງຕ່າຍຮູ້ອ້າຍຢູ່ບໍ່? ອ້າຍຊື່ຕຽງຄຳ ຕຽງຄຳນາກາຍ. ໄປໃສ່ໝູ່ຢູ່ໃສ? ຮະ? ເອົາບ່າວລ່ອງຢູ່ບໍ່? ເອົາບ່າວລ່ອງໄປນຳບໍ່? ຮະ? ບໍ່ສຸກ ໃສເຫັນຜູ້ສາວແລ້ວບໍ່? ຢູ່ໃສ? ເພາະເມື່ອກີ້ໄປຖາມຄ່າດອງນຳແມ່ເພິ່ນພຸ້ນ. ໂອ້ ແພງບໍ່? ເອື້ອຍເພິ່ນ 10 ລ້ານ. ເອື້ອຍເພິ່ນນະ ໂອ້ ນ້ອງກໍຕ້ອງຖືກກວ່າລະເນາະ ນ້ອງກໍເຫຼືອ 5 ລ້ານ ແມ່ນບໍ່ລະ? ຖືກໃຈບໍ່ເອົານະຄ່າດອງເນາະ ຄະແນນຖືກໃຈນະ ຖືກໃຈບໍ່ເອົາຄ່າດອງນະ. ໄປ ດຽວໃຫ້ນ້ອງຕ່າຍໄປຊວນ ໝູ່ຢູ່ໃສແດ່ ໝູ່ຫັ້ນລະ? ເດ້ ເຮືອນລາວ ໃສ ເຮືອນລາວຢູ່ກະເລີ. ເດ້. ລາວຮູ້ແລ້ວບໍ່ວ່າຊິໄປນຳເຮົານີ້? ຮູ້ແລ້ວບໍ່? ຍັງບໍ່ຮູ້. ເອົາ ອີ່ຫຼ້າໄປຊວນເລີຍ. ໄປຊວນເລີຍ. ໄປຊວນເລີຍ ຊວນເພິ່ນໄປນຳ. ຢ້ານແຕ່ລາວບໍ່ໄປ. ເອົ້າ ລາວບໍ່ໄປ ຜູ້ໃດ? ເຮືອນຫຼັງໃດ? ພໍ່ຕູ້ຫຍັງ? ຮະ? ເຮືອນຫຼັງໃດ? ເຮືອນຫຼັງນີ້? ເດ້ ແມ່ລາວຊວນ. ອໍ ແມ່ລາວບໍ່ຫາ? ໂດຍ. ສາຍຊວນລາວເບິ່ງ ຊວນເປັນພາສາບລູເລີຍ. ອ້າຍຟັງບໍ່ຮູ້ເລື່ອງດອກ. ແລະ ລຳເດ້. ໄປເຮືອນໃຜ? ເຮືອນຄົນໄຂ້ເພິ່ນນະ ຂະເຈົ້າໄປຢ້ຽມ. ໂອ້ ເອົາຈັກໜ້ອຍ ຈັກໜ້ອຍຈັ່ງໄປຫາເພິ່ນຊັ້ນນະ. ໃຕ້ເມື່ອກີ້ນີ້ເຫັນມີໝູ່. ໂອ້ຍ ຂະເຈົ້າໄປໃສແລ້ວ ຂະເຈົ້າ ຜູ້ສາວບັກຫຼາຍໆ ປົບເບິດລະ. ເດ້ ຂະເຈົ້າໄປນຳໃຫ້ແລ້ວ. ເອີ ໂອເຄ ໂອເຄ ດຽວເຮົາໄປຕຽມເຄື່ອງເນາະ. ເມື່ອຕຳໝາກເຜັດ. ໂອເຄ ເຮົາຊິຂີ່ລົດຈັກໄປແມ່ນບໍ່ ຫຼືວ່າເອົາລົດໄຖໄປ? ຍ່າງກໍໄດ້ບໍ່? ໂອ້ ຍ່າງແຮງຄັກ ແຮງຄັກເລີຍ ຄັກເລີຍ ຄັກ ຄັກ ຄັກ. ດຽວໄປກຽມເຄື່ອງກ່ອນ ໄປພີ່ນ້ອງ ດຽວກຽມໂຕ ກຽມເຄື່ອງ ແລ້ວອອກເດີນທາງໄປຫາຢູ່ຫາກິນເນາະ ກໍຕາມໆນ້ອງໆ. ດຽວເຮົາເອົາເຄື່ອງໄປນຳເນາະ ບໍ່ສຸກເນາະ. ເຮົາເອົາເຄື່ອງໄປນຳ ເອົາເຄື່ອງໄປນຳ ເພື່ອຈະໄປລົງງົມກີ້ງົມຫອຍນຳຜູ້ສາວໄດ້ບັດນີ້ເດ້. ຄ່າດອງແພງຢູ່ບໍ່ ລູກສາວຫຼ້ານີ້? ບໍ່ແມ່? ບໍ່ແພງນະ. ບໍ່ແພງ. ທຳມະດາ. ທຳມະດານີ້ເທົ່າໃດ? ທຳມະດາ ທຳມະດາ 10 ປາຍລ້ານ. 10 ປາຍລ້ານ. ຢ່າລຸ ໂອ້ ຂ້ອຍຢ້ານແຕ່ປາຍເກົ້າປາຍແປດຫັ້ນນະ ດຽວນີ້ນະ ອັນປາຍນີ້ເນາະ ອຸກໃຈເດ້. ເອີ ຂຶ້ນເປັນຄຳກໍບາດໜຶ່ງ. ຫັ້ນເດ ສາປາໂຕ. ບໍ່ແມ່ນແຄ່ເງິນໄດ້ ຄຳອີກ. ຄຳອີກ ມີອະລີກອີກ ມີຈະລຽກອີກ. ອ້າວ ຕ້ອງຄົບ. ໂອ້ ຕາຍໂລດບາດນີ້ ບໍ່ແມ່ນແຕ່ເງິນ ບໍ່ແມ່ນແຕ່ຄຳເດ້ພີ່ນ້ອງເອີຍ ມີໝູ ມີຄວາຍພ້ອມໄດ໋ ມີ ເອີ ຕາຍ ເຕຍ ເຕຍອີກ. ເບຍ ເຫຼົ້າ. ເບຍ ເຫຼົ້າລະ. ນ້ຳດອກ ນ້ຳດື່ມ. ໂອ້ ຊິ ນ້ຳເຂີຍໝົດແລ້ວ. ວ້າ ຊິບໍ່ອອກຊ່ອຍເຂີຍເລີຍບໍ່ດຽວນີ້? ຊິໃຫ້ເຂີຍເບິດແມ່ນບໍ່? ອ້າວ ຖິ້ມພາລະໃຫ້ເຂີຍເລີຍ. ແຕ່ງແລ້ວລະເອົາເມືອເລີຍແມ່ນບໍ່? ເອີ ວ້າຍ ກໍເປັນຕາພໍເອົາຢູ່ໄດ໋ພີ່ນ້ອງເອີຍ. ສົມມຸດວ່າ 10 ລ້ານນີ້ມີ 5 ລ້ານນີ້ກໍໄດ້ຢູ່ເນາະ. ໄດ້. ເຂົ້າພ້ອມ 5 ລ້ານບໍ່ຊິ? ໄດ້ຢູ່. ຄັນວ່າຄຳບາດໜຶ່ງກໍເຂົ້າພ້ອມ 2 ສະຫຼຶງ ໄດ້ຢູ່ບໍ່? ໄດ້. ບັດນີ້ຄັນວ່າເອົາເບຍ 20 ລັງ ແລ້ວເຂົ້າພ້ອມ 5 ລັງ. ບໍ່ໄດ້ດອກ. ບໍ່ໄດ້ເນາະເບຍເນາະ. ໂອ້ ໂຕອື່ນໄດ້ເບິດ ບໍ່ໄດ້ແຕ່ເບຍນີ້. ເບຍນີ້ຕ້ອງເຕັມເນາະ ເພາະວ່າລ້ຽງແຂກເນາະແມ່ເນາະ. ເອີ ເອົາບຣອງ ເອົາເບຍມັນເປືອງ. ອ້າ ໝູ່ກັບເບຍແລ້ວ. ເນາະ ໝູ່ພັດເຄີຍກິນເບຍເນາະ. ເບຍບລັງກໍທໍ່ດຽວເລີຍ. ທໍ່ດຽວເລີຍດຽວນີ້ໄດ໋. ແຕ່ວ່າກິນເບຍນີ້ມັນຊິນານເມົາ. ບຣອງນີ້ບໍ່ເກີນຄົນລະຂວດດອກ. ເອີ ເມົາໂລດນະ. ເມົາເຕັ້ນຍ່ອງໆໂລດແລ້ວ. ເອົາ ອັນນີ້ກໍເປັນແມ່ນ້ອງຕ່າຍເນາະ ກໍມາຢອກເພິ່ນເລ່ນໆ. ເອົາ ໄປກ່ອນເດີບັດນີ້ເດີ ໄປກຽມເຄື່ອງກ່ອນເດີພໍ່ເດີ. ໂດຍ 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 ໄປ ບາດນີ້ດຽວຕຽມໄປນ້ຳໂສຍພຸ້ນແຫຼະເນາະ ອອກໄປນ້ຳໂສຍ ເພື່ອໄປເບິ່ງບ່ອນຫາຢູ່ຫາກິນເພິ່ນເນາະ. ດຽວຕິດຕາມມານຳກັນ. ຜູ້ນີ້ຊື່ຫຍັງ? ຊື່ລຳ. ຊື່ລຳ. ເຈົ້າຊື່ລຳ ອ້າຍຊື່ການ. ລຳກັບການອັນດຽວກັນ. ຫຼືວ່າຊື່ໃບກໍໄດ້. ອ່ະ ປ່ຽນໃໝ່ລະ ອ້າຍຊິປ່ຽນເປັນຊື່ໃບເດີ. ຜູ້ນັ້ນລະຊື່ຮາກ ຜູ້ນັ້ນເປັນຮາກ ເຈົ້າເປັນລຳ ອ້າຍເປັນໃບເນາະ. ນ້ອງຕ່າຍ ນ້ອງຕ່າຍຄົນງາມ ສາວບ້ານໂສຍ. ສາວບ້ານສວຍກໍມີຄົນງາມປານນີ້ພຸ້ນເນາະ. ນັ້ນລະ ສາວບ້ານສວຍນີ້ກໍມີຄົນງາມປານນີ້ພຸ້ນເນາະ. ອ້າຍລະຄິດວ່າ ຍັງບໍ່ໄດ້ງາມເນາະ. ບໍ່ໄດ້ງາມເທົ່າ ແຕ່ວ່າເລືອກໄດ້ຊື່ໆ ແມ່ນບໍ່? ລູກສາວຫຼາຍ ໄດ້ມູນຫຼາຍ. ຄ່າດອງອ້າຍໄປຖາມແລ້ວ 10 ປາຍລ້ານ ແມ່ຈະເວົ້າ. 10 ປາຍລ້ານ ຄຳນີ້ບາດໜຶ່ງ ແລ້ວແຫຼະ ເອົາໃຫ້ 2 ສະລຶງກໍໄດ້ ລາວເວົ້າ. ເບຍ 20 ລັງ ໝູໂຕໜຶ່ງ ຈະແລກໂຕໜຶ່ງ. ເປັນຫຍັງຈະແລກ ລັງ ສອງ. ສາວລຳກໍໄປນຳບໍ່? ໄປ. ໂອ້ ໄປກິນປາບາດນີ້. ໄວຂະໜາດ ຢ້ານແຕ່ອ້າຍຮູ້. ແມ່ນໃຜລົງອັນນັ້ນໄດ້ຫາ ນ້ອງຊາຍ? ແມ່ນໃຜລົງເອົາເທົ້າໄດ້ຫາ? ແມ່ນໃຜ? ລົງໄດ້ເບິດເນາະ. ບອກໃຫ້ນຸ່ງສົ້ງເຂີນຕະພີໄປ. ໃສ່ສົ້ງເຂີນໆໂລດ. ອ້າຍນີ້ຕຽມໂຕນີ້ ເຫັນບໍ່ນີ້ ມີທາງໃນອີກນີ້. ອ້າຍຊິເປັນຜູ້ງົມຫອຍເດີ ພວກນ້ອງງົມເທົ້າ ອ້າຍຊິໄປງົມຫອຍ ຫຼືວ່ານ້ອງຕ້າຍຊິງົມຫອຍນຳອ້າຍບໍ່? ງົມບໍ່? ງົມໂຕກີ້. ຮະ? ໂອ້ ປີງກໍບໍ່ຢ້ານ ປີງກໍບໍ່ຢ້ານ ຖ້ານ້ອງຕ້າຍລົງນຳນະ. ໄປພີ່ນ້ອງ. ໂອ້ ທາງນັ້ນກຳລັງກົ້ນລຳມັນ ເອົາລຳມັນມາໄວ້ເນາະ. ດຽວເພິ່ນເອົາລຳມັນມາໄວ້. ແຕ່ນີ້ໄປນີ້ບໍ່ໄກປານໃດເນາະ ໜ້ອຍດຽວເນາະ. ພໍຍ່າງຢູ່ເນາະ. ໄປ ໄປ. 2 ຊົ່ວໂມງ. ໂອ້ ເຮືອນຫຼັງນີ້ກໍຄັກເນາະ. ໂອ້ ເຮືອນໄມ້ແປ້ນນີ້ຫາເບິ່ງຍາກແລ້ວເດ້ພີ່ນ້ອງ ຊຸມື້ນີ້ ສ່ວນຫຼາຍມັນມຸງກະເບື້ອງເບິດແລ້ວເດ້. ໂພນ ຖ້າເບິ່ງວ່າໝາກມ່ວງນີ້ດອກຫຼາຍປານຊີ້ນີ້ ມັນຊິເປັນຫຼາຍບໍ່? ເປັນ ຖ້າຝົນບໍ່ຫ່ຳມັນ. ໄດ້ຕິດເຂົ້າເພິ່ນງາມເດ້ນີ້ເລີຍ. ຮະ ເພິ່ນຂາຍບໍ່ນີ້? ຂາຍແຫຼະ. ໜ່ວຍເທົ່າໃດອັນນີ້? ເນາະ. ເຂົ້າເພິ່ນງາມເດ້. ໂອ້ ບັດມາກ່ອນຈັ່ງຊິຖາມເພິ່ນ. ໄມ້ແທ້ບໍ່? ໄມ້ແທ້ເລີຍ. ບໍ່ແມ່ນໄມ້ປອມເນາະ. ໄມ້ແທ້ໆ. ນ້ອງຕ້າຍ ມາໃກ້ໆອ້າຍນີ້ ເລັວໆ ໄວໆ ໄວໆ ມາໃກ້ໆອ້າຍນີ້. ນີ້ ຜູ້ສາວ ຜູ້ສາວເພິ່ນມາຢູ່ຂ້າງເບື້ອງນີ້. ອ້າຍຊິຖາມນີ້ ອັນ ນ້ອງຊາຍອ້າຍເດ້ນີ້ ຜ່ານຢູ່ບໍ່? ຜ່ານ. ຜ່ານເນາະ. ໂດຍ. ຄັນວ່າມື້ແລງນີ້ ຄັນວ່າໄປລົມກັບແມ່ເຈົ້າວ່າ ໄປລົມກັບແມ່ເຈົ້າຖືກແລ້ວແມ່ນໂອນເງິນຈ່າຍໃຫ້ແມ່ເຈົ້າແລ້ວເມືອເລີຍ. ເມືອເລີຍ. ສອນລົດຈັກອ້າຍສຸກເມືອເລີຍ. ເມື່ອລາວຂາຍເຄື່ອງຢູ່ຫຼັກ 20 ລາວລະບໍ່ມີຜູ້ຂາຍເຄື່ອງຊ່ອຍລາວດຽວນີ້ຫາ. ລາວເປີດຮ້ານ ລາວມີຜູ້ສາວແລ້ວກໍ ບໍ່ມີ ບໍ່ມີ. ອາຍຸກັບລາວຫ່າງກັນປະມານ 80 ກິໂລ ອ້າຍຮູ້ຢູ່. ລາວຍັງບໍ່ມີ ລາວໂສດ ໂສດແບບ ໂສດມາຈົນອາຍຸ 30 ປີແລ້ວ. ພໍເຂົ້າສະເປັກຢູ່ບໍ່ ອາຍຸ 30 ນີ້? ຮະ ຫຼືວ່າມັກຜູ້ບ່າວ 17 18 30 ມັກຢູ່ບໍ່? ເອົາຄົນອາຍຸຫຼາຍສ່ຳນີ້ແຫຼະ ຈັ່ງຮູ້ດູແລເຮົາ. ໂດຍ. ເຂົາເຈົ້າກໍຊິແພງເຈົ້າເດີ. ໂດຍ. ອາຍຸສ່ຳນີ້ນີ້ ຢາກບໍ່ຢາກກະ ເວລານອນເຂົາກໍກອດອຸ່ນ. ເອົາ ຫົວຫຍັງນ້ອງລຳ? ເອົາ ເວົ້າອີ່ຫຼີເດ້ນີ້. ແມ່ນນະ ໄປຫັ້ນໄປນີ້ເຂົາກໍເອົາໃຈເຈົ້າ. ເຂົາຈະເອົາ ເຂົາເອົາ ເຂົາ ຢາກໄດ້ຫຍັງເຂົາກໍໃຫ້ເຈົ້າຊື້ເອງ ແມ່ນບໍ່? ຢາກໄດ້ເງິນຫາເອງ ຢາກໄດ້ໂທລະສັບຊື້ເອງ. ໄປຍ່າງຜ່ານທົ່ງນາເລີຍພີ່ນ້ອງ. ອັນນີ້ກະນ້ອງຕ່າຍເນາະ ກະ ໂອ້ ໂຊກດີໄດ໋ ທີມງານພວກເຮົາມື້ນີ້ໄດ້ນ້ອງໆໄປສ່ອນເກັບເທົາ ແລ້ວກະເກັບກຸ້ງເກັບຫອຍເນາະ ສູ່ເຮົາກິນ. ກະລໍຕິດຕາມເບິ່ງພີ່ນ້ອງ ພາບບັນຍາກາດວິຖີຊີວິດການຫາຢູ່ຫາກິນຂອງສາວບ້ານໆ ແບບຊີ້ເນາະ ຂອງຊາວບ້ານບ້ານໂສຍ ເຊິ່ງໄປຫາກິນຢູ່ລຳນ້ຳໂສຍ ເປັນຊື່ຂອງບ້ານໂສຍ. ລໍຕິດຕາມນຳກັນ ໄປ. ບໍ່ທຳມະດາເດີ ຍ່າງນີ້ກໍໄດ້ ຜ່ານທົ່ງນາເລີຍ. ໂອ້ ດອກຈານ ເຫັນອີກແລ້ວ ບ່າວສຸກ ດອກຈານ. ດຽວອ້າຍຊິໃຫ້ອັນບ່າວສຸກກັບນ້ອງຕ່າຍໄປສັນຍາໃຕ້ຕົ້ນດອກຈານ ສັນຍາວ່າອ້າຍສຸກຊິກັບມາໃໝ່ນະ ເຫັນບໍ່? ຊິໃຫ້ເຈົ້າໄປສັນຍາກັບອ້າຍສຸກ ສັນຍາໃຕ້ຕົ້ນດອກຈານ. ມື້ໃດທີ່ດອກຈານບານ ອ້າຍຊິມາຫາອີກ. ໂອ້ ເອົາ ປີໜ້າ ໄປ ໄປ ປີໜ້າ ໂອ້ ປີນີ້ ຍາມ ປີນີ້ກໍເດືອນ 4 ພຸ້ນແລ້ວ ມັນຈັ່ງຫຼົ່ນເບິດນະ. ບັນຍາກາດພີ່ນ້ອງ ເສັ້ນທາງໄປຍັງຫ້ວຍນ້ຳໂສຍເນາະ ກະຖືວ່າຍ່າງ ອັນນີ້ຄືຍ່າງລັດໄດ໋ ຖ້າເຮົາຍ່າງຕາມທາງຫຼວງນີ້ ມັນກະຊິໄກກວ່ານີ້ເນາະ. ດອກຈານເຕັມເລີຍພີ່ນ້ອງ ຄືດອກຈານນີ້ເປັນສັນຍະລັກຂອງທົ່ງນາຢູ່ແລ້ວເນາະ. ຖ້າມີຕົ້ນດອກຈານຫຼາຍໆແບບຊີ້ນີ້ ງາມເດ້ພີ່ນ້ອງ ທົ່ງນານີ້ງາມ ງາມແຮງ. ສັນຍາຮັກໃຕ້ຕົ້ນດອກຈານ ເພິ່ນວ່າ ເນາະ ສຸກເນາະ. ເພື່ອປີຕໍ່ໄປນະ ເຫັນຕົ້ນດອກຈານ ຖ້າອ້າຍສຸກບໍ່ມາ ອ້າຍສຸກບໍ່ມາກະເບິ່ງດອກຈານ ໂອ້ຍ ດອກຈານບານແລ້ວ ຄິດຮອດອ້າຍສຸກເດ້. ຍົວະຫຼາຍນີ້ຊິບໍ່ມັກອີ່ຫຼີບໍ່ ເນາະ. ຍົວະຕາມຍົວະໄປລະມັກອີ່ຫຼີແລ້ວ ຫຍຸ້ງແລ້ວຂ້ອຍ ໄດ້ພາບ່າວສຸກມາອີກແລ້ວ. ທີ່ຈິງກໍຫຼາຍອີ່ຫຼີໄດ໋ພີ່ນ້ອງ ດອກຈານນີ້ກໍຖືວ່າມັນຈະບານແຕ່ເດືອນ 1 ແມ່ນບໍ່? ເດືອນ 1 ເດືອນ 2 ເດືອນ 3 ເດືອນ 4 ກໍໜ້າຈະໝົດແລ້ວລະ ຮອດສົງການ ສົງການກໍຊິເລີ່ມໝົດລະ ດອກຈານ ງາມ ງາມ ງາມຫຼາຍພີ່ນ້ອງ. ບ່າວສຸກຢອກຜູ້ສາວແດ່ ບ່າວສຸກ ບໍ່ຮູ້ຊິຢອກ ບໍ່ຮູ້ຊິຢອກ. ຖາມລາວຈັ່ງຊີ້ ຖ້າອ້າຍມີແຟນແລ້ວ ເຈົ້າຊິຮັບໄດ້ບໍ່ ວ່າຊີ້. ເພິ່ນຊິເມືອນຳອີ່ຫຼີໄດ໋. ອ້າວ ດຽວມື້ແລງນີ້ ຄັນເວົ້າຖືກດຽວນີ້ ຢ້ານນາຍບ້ານເປັນລ່າມຕື່ມອີກຢູ່ ຮັບໜ້າທີ່ຕື່ມອີກ. ຮັບໜ້າທີ່ເປັນລ່າມຕໍ່ອີກເລີຍ. ເຊັນອັນນ່າ ຄ່ານາຍບ້ານກໍແມ່ນພໍ່ລ່າມເຊັນເລີຍເນາະ ນ້ອງຕ່າຍເນາະ. ຫັ້ນ ບໍ່ຟັງອ້າຍເລີຍ ໂອ້ຍ ນ້ອຍໃຈ. ນີ້ກໍຈະເປັນສວນມັນ. ໂອ້ ເພິ່ນປູກມັນຫຼາຍຢູ່ຊະແຖວນີ້ເນາະ. ມັນກໍເປັນຫົວຢູ່ບໍ? ຫົວເຍີະຢູ່ເນາະ. ໂຕທ່ານຜູ້ກອງ ຍ່າງວັບໆເລີຍເນາະ ຜູ້ກອງນີ້. ເຫັນວ່າເປັນອັນ ຜູ້ກອງແລ້ວກໍນຳໜ້າໄປເລີຍເດີ ບໍ່ໄດ້ຖ້າດຽວເລີຍ. ມື້ນີ້ກະຕ້ອງຂໍຂອບໃຈເນາະ ໂດຍສະເພາະແມ່ນນີ້ແຫຼະ ທັງອ້າຍພອນ ອ້າຍວົງ ແລ້ວກະນ້ອງໆ ອ້າຍໆ ທີ່ ຊື່ຫຍັງເກາະ? ອ້າຍຄົກ ອ້າຍຄົກເນາະ ນຳໜ້າທາງພຸ້ນແຫຼະ ໃສ່ໝວກດຳໆ ພຸ້ນແຫຼະ ເຕະກະເປົາກາກະຕຸນ. ເອື້ອຍສາກກໍບໍ່ມາເນາະ ມາແຕ່ອ້າຍຄົກເນາະ ທີ່ວ່ານຳພາທີມງານບ່າວຕຽງຄຳນາກາຍເນາະ ກັບການໄປສຶກສາຮຽນຮູ້ວິທີການຫາຢູ່ຫາກິນ ສະຖານທີ່ເພິ່ນຫາຢູ່ຫາກິນເນາະ ແຫຼ່ງອາຫານຂອງໝູ່ບ້ານ ເພິ່ນພາບ່າວຕຽງຄຳມາ ກໍຕ້ອງຂໍຂອບໃຈຫຼາຍໆ. ໂອ້ ເອົາລົດໄຖບໍ່ນີ້ ດຸດທາງໂຕນີ້ ແມັກໂຄ ແມັກໂຄເພິ່ນວ່າ ດຸດໄປເລີຍເນາະ. ໂອ້ ຄັກແລ້ວ ມີເສັ້ນທາງລະ ຂ້າງນີ້ມັນຊິເປັນຝາຍ ແລ້ວເຂົາເຮັດຝາຍ ແລ້ວ ເຮັດຝາຍ ຝາຍນ້ຳລົ້ນເລີຍ ໄປເບິ່ງບ່ອນຝາຍນ້ຳລົ້ນຫັ້ນເລີຍ. ເຈົ້າ ເຈົ້າ ທ່ອງທ່ຽວແລ້ວ ນະ ເລາະຕາໜ້າພຸ້ນນະ ຈຳພາດໜ້າພຸ້ນໄດ້ເລີຍນະ. ໂອ້ ໂອ້ ໄປຫຼິ້ນຢູ່ນີ້ນະ ມັນນ້ຳໂຕດຕາດ. ຫັ້ນເດສະ ມີສະຖານທີ່ທ່ອງທ່ຽວຫຼາຍຢູ່ເດສະເນາະ. ທີ່ຈິງຢູ່ບ້ານເຮົານີ້ຍັງມີຈຸດໃດແດ່ນອກຈາກຝາຍນ້ຳລົ້ນນີ້? ມີແຕ່ຖ້ຳນັ້ນລະ ຖ້ຳເນາະ ເພາະວ່າຝາຍນ້ຳລົ້ນນີ້ມັນມີຖ້ຳເຂົ້າໄປພຸ້ນ ເຂົ້າໄປພຸ້ນລະ ຖ້ຳລອດ ຖ້ຳເຂົ້າໄປ ພຸ້ນ ເປັນຖ້ຳນ້ຳລອດເລີຍ. ມີຖ້ຳໜຶ່ງຢູ່ໜ້າພຸ້ນອີກ. ຖ້ຳນັ້ນໄປບໍ່ໄດ້ ບັດນີ້ມັນບໍ່ ພາຍເຮືອໄປບໍ່ໄດ້ ພາຍເຮືອໄປບໍ່ໄດ້ ແຕ່ຍ່າງ ຍ່າງກໍບໍ່ໄດ້ ມັນເລິກ ຍ່າງກໍ ໂອ້ ອອກຕະລອງ ຊອດຕະລອງ. ປາໂຕ ສະແດງວ່າ ແຕ່ວ່າຂຸນອັນນີ້ນະ ຂຸນນ້ຳໂຊຍ ສະແດງວ່າຂີ່ເຮືອລອດໄດ້ແຕ່ຖ້ຳໂຕນີ້. ນັ້ນແຫຼະ. ໂອ້ ກໍ Amazing ເດ້ພີ່ນ້ອງ ຟັງເວົ້ານີ້ ຄືມາຫຼິ້ນຝາຍນ້ຳລົ້ນແລ້ວພາຍເຮືອເຂົ້າໄປນີ້ ພາຍເຮືອເຂົ້າໄປແລ້ວໄປເບິ່ງ ໄປເບິ່ງປາກຖ້ຳ ປ່າໄມ້ແຄນນີ້. ໂອ້ ໄມ້ແຄນຄືນີ້ກ້ອຍ ປາ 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 ປາໂຕ ໄປເບິ່ງນີ້ເຫັນແລ້ວມື້ນີ້ ຊື່ຈິດເລີຍແມ່ນບໍ່? ອໍ ໂອ້ ເວົ້າ ໂອ້ ນີ້ລຸ່ມພາຍນະ ເຮົາບອກນະ. ໂອ້ ຄັກເນາະ ນ້ຳອັນນີ້ເນາະ ນ້ຳໂຊຍເນາະ ນ້ຳໂຊຍນີ້ພີ່ນ້ອງເອີຍ. ເອົາ ລໍຕິດຕາມເບິ່ງນຳກັນ ມື້ນີ້ນີ້ຈັດທຣິບພິເສດໃຫ້ພີ່ໃຫ້ນ້ອງເບິ່ງແບບຍາວໆໄປເລີຍ ເບິ່ງແລ້ວໄປຮອດຈຸດກໍຊິໃຫ້ສາວໆ ທັງໜຸ່ມໆ ລະລົງນຳກັນ ລົງເບິ່ງງົມຫາຢູ່ຫາກິນ. ເປັນຜານ້ອຍ ຈຸດນີ້ເພິ່ນກໍເອົາຫີນ ເພາະວ່າເກັບລະເບີດເອົາຫີນພວກນີ້ ເອົາຫີນພວກນີ້ລະໄປເຮັດຝາຍ ຝາຍນ້ຳລົ້ນ. ໂອ້ຍ ເຮົານີ້ແຍກເປັນສອງກຸ່ມແລ້ວເດ້ນີ້ເນາະ. ແຕ່ວ່າຮອດພຸ້ນກ່ອນ ຮອດພຽງເລຂາພຸ້ນນີ້ກ່ອນ ທາງພຸ້ນ ເອົາໝໍ້ກ່ອນ ທາງພຸ້ນສີ່ຄົນ ທາງພີ້ສີ່ຄົນ. ທາງພຸ້ນກໍມີຜູ້ຊາຍຄົນໜຶ່ງ ບ່າວສຸກສັນຄຸມທາງນັ້ນພີ່ນ້ອງເອີຍ ບ່າວສຸກສັນຄຸມ. ມີຜູ້ສາວຢູ່ໃສລະ ເພິ່ນຢູ່ຫັ້ນດອກ ແນວຜູ້ບ່າວເນາະ. ປ້ຳລົມບໍ່ໂຕນີ້? ຖຽງເພິ່ນພີ່ນ້ອງທາງນີ້. ຈຸດທາງເທິງນີ້ຊິເປັນຂຸນນ້ຳໂສຍເນາະ. ທີມກໍ່ສ້າງຕຽງຄຳນາກາຍ. ຮະ? ຕຽງຄຳນາກາຍ. ຕຽງຄຳນາກາຍບໍ່? ນີ້ພີ່ນ້ອງ ຕຽງຄຳນາກາຍນະ. ຈຸດທີ່ເພິ່ນກໍ່ສ້າງເນາະ ກໍ່ສ້າງໜ້ອຍເນາະ ກໍ່ສ້າງອັນນັ້ນ. ສະບາຍດີ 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 ໂດຍ ສະບາຍດີ. ອີກ ຊິໄດ້ອອກກ້ອງມາເລີຍເຈົ້າ ກຽມເບິ່ງເດີ. ຕຽງຄຳນາກາຍ. ຄຳນາກາຍ. ໂອ້ ຕຽມເຮັດຝາຍຈຸດນີ້ບໍ່? ສະບາຍດີ ເຮັດຝາຍຈຸດນີ້. ໂອ້ ສະບາຍດີທາງນາຍບ້ານ. ໂດຍ ແມ່ນບໍ່? ເຮັດຕັນໝ່ອງນີ້ຫວາ? ຕັນນີ້ແຫຼະ. ໂອ້ ຈຸດນີ້ນີ້ຊິເຮັດນາແຊງແມ່ນບໍ່? ເຮັດ ແມ່ນ ຄອງຊົນລະປະທານເລີຍພີ່ນ້ອງ. ຊົນລະປະທານ. ເພິ່ນກຳລັງ ທີມງານແຕ່ງຢູ່ ເອີຍ ທີມງານເຮັດຝາຍ. ໂອ້ ກຳລັງເຮັດກິນ. ໂອ້ ຄັກໆແລ້ວ ບັດນີ້ຊາວບ້ານກະຊິໄດ້ນ້ຳລົງໄປໃສ່ນາ ເຮັດທັງນາປີນາແຊງໄດ້ສະບາຍເລີຍ. ໂອ້ ເບິ່ງ ຄືເພິ່ນມາຕັນຢູ່ຍອດນ້ຳໂສຍເລີຍພີ່ນ້ອງ. ຈຸດທີ່ເພິ່ນຈະເຮັດເນາະ ເພິ່ນກໍເອົາຫີນຜາ ເພິ່ນກຳລັງອະນາໄມຈຸດນີ້. ຈຸດນີ້ ແລ້ວກະນ້ຳມັນຈະຫຍື່ງ ແລ້ວກະເພິ່ນຈະເຮັດຄອງເນາະ ຄືທຸກໝ່ອງແຫຼະພີ່ນ້ອງ ເພິ່ນກະເຮັດຝາຍ ຝາຍນ້ຳລົ້ນ ເວລາທີ່ເພິ່ນຍົກລະດັບຄັນຄູຂຶ້ນມາ ວ່າເພິ່ນຢາກໄດ້ປະລິມານນ້ຳສ່ຳໃດ ເພິ່ນຈະມີເຕັກນິກຂອງເພິ່ນດອກ ແລະ ປະລິມານນ້ຳໄດ້ຈັກແມັດກ້ອນ ກວມໄດ້ຈັກເຮັກຕາ ແບບຊີ້ນີ້ກະ ມັນກະຊິຢູ່ໃນເຕັກນິກທີ່ເພິ່ນຄິດໄລ່ແລ້ວເນາະ ກະຊາວບ້ານກະຊິໄດ້ຜົນປະໂຫຍດຫຼາຍກັບນ້ຳແຫ່ງນີ້ເນາະພີ່ນ້ອງເນາະ. ໂອ້ ສຸດຍອດ ສຸດຍອດ ສຸດຍອດ. ກະຍ້ອນການຈັດຕັ້ງຂອງບ້ານເນາະ ເພິ່ນມີທິດທາງແນວທາງທີ່ດີ ກະຈະເຮັດໃຫ້ລູກບ້ານເພິ່ນມີຢູ່ມີກິນຕື່ມ ກະປະມານນັ້ນ. ກະດີໃຈ ດີໃຈນຳຊາວບ້ານ ດີໃຈນຳການຈັດຕັ້ງທີ່ໄດ້ໂຄງການດີໆແບບຊີ້ມາປະດັບບ້ານເນາະ ຊາວບ້ານກະຊິໄດ້ມີຢູ່ມີກິນຕື່ມ. ໄປທາງໃດບັດນີ້? ແຕ່ເຮົາຊິໄປແລ້ວ ມານ້ອງໆ ມາລຸຍ ມາອອງອ້າຍຂ້າມບາດນີ້ ມາອອງອ້າຍຂ້າມແລ້ວບາດນີ້. ໂອ້ ເພິ່ນຊິຕັນຫວ່າງນີ້ບໍ່ນີ້? ຈຸດນີ້ເລີຍແຫຼະເນາະ ວ່າເພິ່ນວ່າໄດ້ຈັກ ບໍລິມາດນ້ຳໄດ້ຫຼາຍປານໃດ? ໂອ້ຍ ໂອ້ຍ ໂອ້ຍ. ຕົວນີ້ລົດມັນຈະຂ້າມ ຈັກເພິ່ນວ່າຄຸ້ມສອງບ້ານ ຄຸ້ມສອງບ້ານ. ໂອ້ ສຸດຍອດ ບ້ານນາກາງອີກພີ່ນ້ອງ ຊົນລະປະທານຕົວນີ້ກວມໄປຮອດນາກາງ. ໄປອີກລະ ໄປເບິ່ງດູ. ໄປ ໄປກ່ອນ ນ້ອງຕ້າຍ ໄປ ນ້ອງຕ້າຍ ໄປ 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 ນ້ອງລຳ. ອີກນ້ອງໜຶ່ງເດ້ບັດນີ້ ລົ້ມໃຫ້ແດ່ແມ່ເນາະ ຈັ່ງໄດ້ສາກເດັດ. ໄປຫວ່ານເທົາ ອຶບ ມີຂົວຢູ່. ມີຂົວຢູ່ ມີຂົວຢູ່ພີ່ນ້ອງ. ຫ້ວຍ ຄືມີໜາມນຳເນາະ. ໄປກິນເຂົ້າປ່າ ອັນນີ້ລະເພິ່ນວ່າໄປກິນເຂົ້າປ່າ. ໂອ້ ຍອດນ້ຳທາງນີ້ງາມແຮງ ສຸດຍອດ ສຸດຍອດ ງາມແທ້ງາມວ່າ ກັບບັນຍາກາດສາຍນ້ຳ. ອຶບ ໂອ້ ເຂົ້າມາແທ້ຈຸດນີ້ນະ. ບໍ່ຢ້ານກໍໄດ້ ບັດຕັນນ້ຳແລ້ວຫາ ເປັນບ່ອນອາບນ້ຳອີກ ສົງການເນາະ. ຍ່າງໄປຫາຈຸດບ່ອນທີ່ພວກເຮົາຊິເອົາໂຕເທົາໂຕຫອຍ. ໂອ້ ທາງນີ້ຈະເປັນກວນເປັນມົ້ງຄັກຂະໜາດເລີຍ. ຈຸດນີ້ເນາະ ເປັນກວນເປັນອັນນັ້ນຄັກເນາະ. ໄປ ຍ່າງໄປ ຍ່າງໄປ. ໂອ້ ນ້ອງຕ້າຍນີ້ ໂອ້ ງາມຫຼາຍ ງາມຫຼາຍທາງນີ້ພີ່ນ້ອງ. ບໍ່ໜ້າເຊື່ອວ່າຊິມີຮູບລັກສະນະແບບຊີ້. ງາມ ງາມ ງາມຄັກຫຼາຍ. ນີ້ ເບິ່ງຜາອ້ອມມາເລີຍພີ່ນ້ອງ ຜາອ້ອມມາເລີຍ. ປາໂຕ ແບບຊີ້ນີ້ ນ້ຳມັນໄຫຼຜ່ານບໍ່ຜານີ້? ນ້ຳມັນໄຫຼຜ່ານຜານີ້ບໍ່? ແມ່ນແຫຼະ ນ້ຳມັນອອກຮູຕົວນັ້ນເດ້ ເຂົາອອກຮູຕົວນີ້ແລ້ວກໍອອກຜາ. ແລ້ວຊອດໄປຟາກເບື້ອງນັ້ນເນາະ. ຊອດໄປຟາກເບື້ອງນັ້ນ. ມັນມີຮູເດ້ຢູ່ນີ້. ຄັກໆໆ ຊັ້ນນະ. ໂອ້ ບ້ານສວຍນີ້ມີດີເດີພີ່ນ້ອງເອີຍ ມີດີຫຼາຍຢ່າງ ສຸດຍອດ. ໂອ້ ບໍ່ອຶດອີ່ຫຼີເນາະ ບໍ່ອຶດເທົາອີ່ຫຼີ. ອຶບ ເທົາອ່ອນນີ້ລະບໍ່ນີ້. ເອົາໄປພວກເອໄດ້ຫຍັງ ພວກກົງເຖິງກໍຕະບົນໄດ້ ພວກຣຽງ ພວກຊວມ ຊວມເຂົາເລີຍ. ໃສ່ຈຸດເຮົາຊິນັ່ງຢູ່ໃສ? ໂອ້ ຢູ່ ໄປພຸ້ນກ່ອນ. ຢູ່ພຸ້ນກໍມີແມ່ນບໍ່? ຈັບບໍ່? ລົງໄດ້ບໍ່? ເອີຍ ຈັບໜ້ອຍໜຶ່ງເດ້ ເຫັນວ່າກໍໄດ້. ໂອ້ຍ ຜູ້ບ່າວຂໍຈັບກໍບໍ່ໄດ້ ເຫັນບໍ່? ນ້ອງຕ້າຍ ຜູ້ບ່າວຂໍຈັບກໍບໍ່ໄດ້ ເຈົ້າກໍໄດ້ ຢ້ານຄ່າດອງຫຼຸດ. ເພິ່ນກໍມາສອນບໍ່ນີ້? ມາສອນຫຍັງນີ້? ສອນກຸ້ງ ໄດ້ບໍ່ກຸ້ງຫາ? ສອນກຸ້ງພໍໄດ້ໜຽວບໍ່? ອາຕວກບໍ່? ອາຕວກຫຍັງ? ກຸ້ງວ່າຈັ່ງໃດກໍກຸ້ງຫາ? ອາຕວກຫຍັງ? ແປວ່າຊ້ອນ. ອະໄລ ອາຕວກຫຍັງລະ? ອາຕວກກຸ້ງ. ກຸ້ງ. ອາກຶກວ່າກຸ້ງຊະບໍ່? ບໍ່ແມ່ນຕິ? ກຸ້ງ ບໍ່ແມ່ນກຸ້ງຕິ? ອາຕວກລະແປວ່າຊ້ອນ. ຕົວກຸ້ງວ່າຈັ່ງໃດ? ຮະ? ຕົວໜຽວເດ? ບໍ່ມີ. ອາຕວກເສຍ. ອາຕວກກຶເສຍ. ໂອ້ ຫ່ວຍ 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 ໂອ້ຍ. ຈ້ານີ້ ໂອ້ຍ ໄດ້ໄຕ່ຂ້າມເບິດທຸກຢ່າງ. ໂອ້ ບໍ່ສຸກ ໄປອຸ້ມເອົານ້ອງແດ່ ຢ້ານນ້ອງຕົກນ້ຳ. ໂດຍ ເປີະຍວງ ໄປກ່ອນ ໄປຕຳຫຼັງເດ້. ອຶບ ເປີະຍວງ ເປີະຍວງ. ມາພຸ້ນ ສາວໆ ກຳລັງມາ. ນີ້ບໍ່ໄດ້ສົນໃຈ ຊິໄປຍາກໄປຊາອີ່ຫຍັງ. ນ້ອງລຳບິນເລີຍ ບິນໄດ້ບໍ່? ຮຶບ ຕຸ່ມ ດຽວລໍ ໄປ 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 ດຽວໄປວາງເຄື່ອງໄວ້ຈຸດນັ້ນກ່ອນພີ່ນ້ອງເອີຍ ແລ້ວຈັ່ງລົງໄປງົມໂຕກີ້ ສ່ອນເອົາ ໄປເກັບເອົາໂຕ ໄປເກັບເອົາເທົາ ແລ້ວກະສ່ອນເອົາໂຕກຸ້ງໂຕຫຍັງມາໃສ່ນຳກັນເນາະ. ນີ້ຄືຍອດນ້ຳໂສຍ. ໂອ້ ສຸດຍອດເລີຍ ໄດ້ມາຖືວ່າຄຸ້ມເລີຍພີ່ນ້ອງ. ນີ້ກໍຈຸດທີ່ເພິ່ນນັ່ງກິນເຂົ້າຄືກັນເດ້ນີ້ ຈຸດນີ້ນີ້. ໂອ້ ຄັກແຮງ ສຸດຍອດ. ໂອ້ ເບິ່ງຜາແມ້ພີ່ນ້ອງ. ໂອ້ ເບິ່ງຜານີ້ ຄັກແຮງ. ປາໂຕ ຜູ້ໃດໄດ້ມານີ້ ສຸດຄຸ້ມແທ້ແນວນີ້ນະ. ໂອ້ ສຸດຄຸ້ມ ສຸດຄຸ້ມ. ປາໂຕ ມານີ້ຄືເຢັນແທ້. ໂອ້ ນ້ຳໃສໆ. ປາ ພາຍເຮືອເນາະພີ່ນ້ອງເນາະ ຖ້າເພິ່ນຕັນຝາຍແລ້ວນີ້ ນ້ຳຈະຂຶ້ນ ນ້ຳຂຶ້ນແລ້ວນີ້ ພາຍເຮືອ ພາຍເຮືອມາຫຼິ້ນປາກຖ້ຳພີ້ ພີ້ຮອດປາກຖ້ຳແລ້ວເພາະ ພີ່ນ້ອງ ພີ້ ປາກຖ້ຳ ແມ່ນບໍ່ ປາກຖ້ຳບໍ່ນີ້? ໂອ້ ແມ່ນໆໆ ນີ້ໆ ພີ່ນ້ອງນີ້ ປາກຖ້ຳ. ເພ ພວກເຮົາຊິມາກິນເຂົ້າຢູ່ຈຸດນີ້ ປາກຖ້ຳ. ໂອ້ ຄັກໆໆໆ. ຈຸດເອົາເທົາກ່ອນບໍ່ນີ້? ເອົາ ຍັງມີບ່ອນກິນບ່ອນໃດອີກ? ມີກວນໄດ້ພຸ້ນ ກິນກວນປ່າຕະແຄນພຸ້ນ. ໂອ້ ອັນນີ້ລະ ອັນນີ້ລະຢູ່ລະມາສະອາດນີ້ລະ ພາຍເຮືອຄວາມລອດນີ້. ແຕ່ວ່າຍາມນີ້ນີ້ເຮົາຍ່າງໄດ້? ຍ່າງທາງນີ້ໄດ້ ມີທາງລັດຕົວນີ້. ໄດ້ລຸຍນ້ຳບໍ່? ໄດ້ນຳ ໄດ້ລຸຍນ້ຳບໍ່ທາງນີ້? ຄັນມີເຮືອລະໄປໄດ້ນີ້. ຕົວນີ້ນີ້ໄດ້ລຸຍນ້ຳບໍ່? ບໍ່ໄດ້ລຸຍ. ມີທາງລັດຢູ່ພີ່ນ້ອງ. ດຽວຍ່າງມາເບິ່ງກ່ອນ. ຄັນມີເຮືອພາຍຮອດພຸ້ນເລີຍ. ໂອ້ ສອດເນາະ ຖ້ຳຕົວນີ້ເນາະ. ໂອ້ ບັດນີ້ຮອດພຸ້ນກໍມັນມີກວນ ມີປ່າຕະແຄນ ມີຖ້ຳອີກ. ຖືວ່າຜາໜ່ວຍນີ້ຕັນໄວ້ເນາະ. ປະມານ 300 ແມັດຕົວນີ້. 300 ແມັດ 100 ເນາະ ເພິ່ນວ່າມີ 100 ແມັດ. ໂອ້ ນ້ຳໃສ. ໂອ້ ຖ້ຳຕົວນີ້ແມ່ນບໍ່? ຮູຕົວນີ້ເນາະ. ຮູນີ້ກໍອອກໄປຫັ້ນນີ້ ອອກໄປພຸ້ນເລີຍ ອອກໄປໃນພຸ້ນເລີຍ. ເບິ່ງນີ້ພີ່ນ້ອງ ງາມ ຄັກຫຼາຍ ຄັກຫຼາຍ. ຍາມສົງການໄວລຸ້ນເຂົາມາຫຼິ້ນຢູ່ພີ້ເດ້. ໂອ້ ຖ້າມີເຮືອນີ້ ຄືພາຍລອດນີ້ໄປໄດ້ເລີຍ. ອັນເດ້ ລອດໄປຫາກໍໄດ້ ລອດ. ເພາະວ່າເຂົາອັດນັ້ນໃຫ້ນ້ຳເຕັມຝັ່ງນີ້ ໄທນາຍັນບໍ່ເຕັມດອກ ຕາມຂ້ອຍເບິ່ງ. ມັນ ແມ່ນໆ ເພາະວ່າພື້ນທີ່ນີ້ມັນກວ້າງເດ້. ຖ້າທາງນີ້ມັນສູງ ມັນກໍຊິບໍ່ຂຶ້ນມາຫຼາຍ. ໂອ້ ເຮືອ ໂອ້ ຫີນຕົວນີ້ນີ້ກະເນາະ ປົງໄປໃນນີ້ເລີຍ ລອດໄປລອດມາ. ໂອ້ ອາບນ້ຳຄັກເລີຍແຖວນີ້. ອໍ ຄັກໆໆ ພີ່ນ້ອງ. ດຽວເຮົາຊິມາເອົາເທົາຢູ່ຈຸດນີ້ ຖືວ່າເປັນຈຸດຍອດນ້ຳທີ່ສະອາດເນາະ ເທົາສະອາດແນ່ນອນພີ່ນ້ອງ ຈຸດນີ້. ເຮັດໃຫ້ອ້າຍເບິ່ງອີກດູ. ນີ້ເທົານີ້ເນາະ. ໂອ້ ແມ່ນໃຜເປັນຜູ້ເອົາ ບ່າວສຸກ? ເພິ່ນຊ້ອນເອົາເດ້. ແມ່ນຫວາ? ເພິ່ນຊິຄ່ອຍຊ້ອນຂຶ້ນມາ. ດຽວຊິພາຍ່າງລອດຖ້ຳໄດ້ບັດນີ້ ພາຍ່າງລອດຖ້ຳ ລອດຖ້ຳໄປ. ນ້ອງໆ ເຄີຍຍ່າງລອດຖ້ຳຈັກເທື່ອລະ? ຕອນຍັງຮຽນເຄີຍມາເທື່ອໜຶ່ງ. ຕອນຍັງຮຽນ ແຕ່ຕອນນີ້ບໍ່ໄດ້ຮຽນແລ້ວ. ມາເທື່ອດຽວ. ໂດຍ ມາກັບແຟນ ພັດລົມ ກັບໝູ່ ກັບໝູ່. ຈູງມາບໍ່ໝູ່ຫະ? ບໍ່ ຫະ? ເອົາມາກັບໝູ່. ນີ້ ບ່າວສຸກນີ້ ຖ່າຍຮູບກັບສາວໆໄວ້. ໂອ້ ໄປຢູ່ບ່ອນອັນນະ ຢູ່ບ່ອນຂີ້ຫີນນະ ຄັກແທ້. ສຸດຍອດເລີຍເດ້ນີ້ພີ່ນ້ອງ. ມີຜູ້ສາວເຮັດໃຫ້ກິນເດີ ນ້ອງຕ່າຍເນາະ. ນ້ອງຕ່າຍບໍ່ເປັນ. ເອົ້າ ເອົາ ຊິເປັນນ້ອງໃຜ ອ້າຍກໍຕ້ອງໄດ້ເຮັດແຫຼະເນາະ. ບໍ່ເປັນເຮັດ. ອ້າວ ກະຮຽນ ອ້າຍຊິສອນດອກ. ຕອນນີ້ພວກເຮົາທ່ຽວຢູ່ໜ້າຖ້ຳພີ່ນ້ອງ ກ່ອນທີ່ພວກເຮົາ ເທົາກໍໄດ້ແລ້ວເນາະ. ໄດ້ແລ້ວ. ແລ້ວຍັງໃຜກໍອັນໄປຊ່ອນ ກຸ້ງ ຊ່ອນກຸ້ງ. ໂດຍ ກັບກະປູ. ຊ່ອນກຸ້ງກັບກະປູ. ແລ້ວພວກເຮົາກໍຊິໄປແຕ່ງກິນພີ່ນ້ອງເອີຍ. ນີ້ຖ້ຳ ສຸດຍອດເລີຍເນາະ ສວຍງາມ. ດຽວພວກເຮົາຈະຍ່າງໄປຈຸດທາງນັ້ນເນາະ. ດຽວລໍອີກຄົນໜຶ່ງມາ ດຽວພວກເຮົາກໍຊິຍ່າງໄປຈຸດທາງນັ້ນ.